ຫຼັງຈາກນັ້ນພວກເຮົາກໍຂີ່ລົດມາຮອດເຂດຊາຍແດນແຂວງກຸນມະກັບນາກາໂນເນາະ. ເຮົາຈອດລົດຢູ່ບ່ອນນີ້ເພື່ອທີ່ຈະນັ່ງລົດເມຟຣີໄປບ່ອນທີ່ຈະຂຶ້ນລິບໄຟຟ້າເນາະ. ໂອເຄ ເຮົາກໍຕຽມໂຕຂຶ້ນລິບໄຟຟ້າ. ວິດີໂອບອກວ່າ ອັນຕອນແລກເຮົາຂຶ້ນລິບໄຟຟ້າໄປແລ້ວ ຂາກັບເຮົາຊິຂີ່ກະເຊົ້າໄຟຟ້າຫັ້ນ ອັນນັ້ນຖືກເຄິ່ງໜຶ່ງເນາະ. ແມ່ບ້ານລືມ ເພາະວ່າບໍ່ໄດ້ມາ 2 ປີ. ຈິງໆ ເຮົາຂີ່ລິບໄຟຟ້າໄປຮອດແຕ່ເຄິ່ງກາງທາງເນາະ. ຫຼັງຈາກນັ້ນເຮົາກໍຍັງຕ້ອງໄດ້ຂີ່ກະເຊົ້າໄຟຟ້າຕື່ມອີກຮອບໜຶ່ງຢູ່ເດ້. ເຮົາກຳລັງຂີ່ສະກາຍໄລເຕີຢູ່ທີ່ແຂວງນາກາໂນ ຈະຂຶ້ນໄປເທິງຈອມພູເນາະ. ຂາຂຶ້ນແມ່ນຂີ່ອັນນີ້ເນາະ ລິບ ຊິຮ້ອງຈັ່ງໃດດີ? ຊິວ່າຄັນໄດເລື່ອນ ມັນກໍບໍ່ແມ່ນຄັນໄດອະ. ພື້ນເລື່ອນ ລິບເລື່ອນຊະ. ລິບເລື່ອນ ຂີ່ລິບເລື່ອນຂຶ້ນໄປເທິງຈອມພູ ແລ້ວກໍຍ່າງເລາະຊົມວິວເທິງຈອມພູ. ຫຼັງຈາກນັ້ນຂາລົງ ເຮົາກໍຂີ່ອັນເປັນກະເຊົ້າລອຍຟ້າລົງມາເນາະ. ລິບລອຍຟ້າຊະ. ໂອ້ ຄຳສັບມັນກະຄ່ອນຂ້າງຈະຫຼາກຫຼາຍແດ່ ກໍບໍ່ຮູ້ຈັກຊິໃຊ້ຄຳສັບຫຍັງເນາະ. ລິບລອຍຟ້າ ອັນນີ້ເຂົາເຈົ້າຮ້ອງວ່າສະກາຍໄລເຕີ. ສະກາຍໄລເຕີໜ້າຈະມາຈາກຄຳວ່າເອເລເວເຕີບວກກັບສະກາຍ ກໍເລີຍເປັນສະກາຍໄລເຕີບໍ? ຂຶ້ນໄປເນາະ. ມັນຄ່ອນຂ້າງຈະເລີ່ມຊັນ ດັ່ງນັ້ນເຮົາຕ້ອງໄດ້ຈັບມືຈັບຢູ່ພະນັກຕະຫຼອດເວລາເນາະ ເພື່ອບໍ່ໃຫ້ເຮົາກິ້ງຕະຫຼົມໆໄປຕາມແຮງໂນ້ມຖ່ວງຂອງໂລກ ຕົກລົງໄປທາງລຸ່ມກ່ອນເນາະ. ສອງພໍ່ລູກເຂົາເຈົ້າຢູ່ທາງຫຼັງ. Hello, are you okay? ເຂົາກໍໂອເຄ ປຸກຂຶ້ນໄດ້. ເນາະ ຫຼັງຈາກທີ່ວ່າເຮົາຂີ່ລົດໄຟຟ້າຂຶ້ນໄປແລ້ວ ເຮົາກໍຍັງໄດ້ຂີ່ກະເຊົ້າໄຟຟ້າຕື່ມອີກຮອບໜຶ່ງເນາະ. ຕອນນີ້ຂີ່ຕັ່ງລິບໄຟຟ້າຂຶ້ນໄປເທິງຈອມພູເນາະ. ລືມລະ ລືມແລ້ວວ່າຊື່ພູຫຍັງ. ເມື່ອກີ້ນີ້ຫາກໍຖ່າຍຮູບ ຫາກໍຖ່າຍຮູບຢູ່ ໂກບາຕາເກະ ປະມານນີ້ບໍ? ບໍ່ກ້າຈົກປີ້ອອກມາ ດຽວມັນປິວຕົກ ແລ້ວຂາກັບຊິບໍ່ໄດ້ນັ້ນ ຊິໄດ້ຍ່າງລົງພູເນາະ. ໂຍໂກບາຕາເກະ ໃຫ້ສອງພໍ່ລູກເຂົາເຈົ້າທາງຫຼັງ. ヒデちゃん、パパちゃん。手開けて。 ວ້າຍ ບັກໜາວໆ ພວກເຈົ້າເອີຍ ຢູ່ນີ້ນະ ໜາວແທ້ໜາວວ່າ. ພໍຂີ່ລົງມາຮອດຈອມພູ ແລະ ສິ່ງທຳອິດທີ່ເຮົາຕ້ອງກິນຄືໄປຫາແນວກິນ. ມັນເປັນຮ້ານອາຫານຢູ່ເທິງຈອມພູ ຫຼັງຈາກທີ່ເຮົາຂີ່ກະເຊົ້າໄຟຟ້າມາຮອດເນາະ. ເປັນຮ້ານອາຫານງ່າຍໆ ສະບາຍ ແຕ່ວ່າເຂົາເຈົ້າເນັ້ນທີ່ວ່າເຂົ້າຈີ່ເຮັດເອງເນາະ. ໂອເຄ ເຮົາມາຮອບກ່ອນ 2 ປີກ່ອນທີ່ເຮົາມາ ແມ່ນມັນຂາຍເບິດກ້ຽງຫັ້ນນະ ບໍ່ໄດ້ກິນ. ແຕ່ມື້ນີ້ ປີນີ້ກໍເລີຍມາ ອັນ ເພື່ອກິນວ່າຊັ້ນເດ. ທາງນອກອາກາດເຢັນສະບາຍ ເຂົ້າມາກໍອົບອຸ່ນ. ຫຼັງຈາກກິນເຂົ້າແລ້ວອອກມາປຶບ ອັນນີ້ວິວຫາຍໄປເລີຍເນາະ ໝອກລົງເນາະ ໝອກລົງແທ້ລົງວ່າ ບໍ່ມີຝົນ ແຕ່ວ່າໝອກລົງແບບແນມຫຍັງກໍບໍ່ເຫັນເລີຍນະ. ທັດສະນີຍະພາບເລີ່ມຄ່ອຍໆເລືອນຫາຍໄປ ເລືອນຫາຍໄປ. ນັ່ງພັກຜ່ອນເພື່ອຊິນັ່ງເບິ່ງວິວ. 2 ປີກ່ອນມາກໍເປັນຈັ່ງຊີ້ແຫຼະ ບໍ່ເຫັນວິວຫຍັງ. ປີນີ້ປ້າປາຮິເດກໍເລີຍບອກວ່າ ບໍ່ໄດ້ ປີນີ້ເຮົາມາ ເຮົາຕ້ອງຖ້າເບິ່ງວິວ. ອັນນີ້ແມ່ນຮ້ານອາຫານທີ່ເຮົາເຂົ້າໄປກິນເມື່ອກີ້ເນາະ ແຕ່ວ່ານັ່ງ ແຮ່ງນັ່ງໄປດົນໆ ໄປດົນໆໄປ ແຮ່ງຂາວຂຶ້ນ ຂາວຂຶ້ນ ຂາວຖ້ວມເລີຍ ວິວບໍ່ເຫັນຫຍັງເລີຍ ແຕກຕ່າງຈາກຕອນທີ່ເຮົາຂີ່ລິບໄຟຟ້າຂຶ້ນມາທຳອິດເນາະ. ຢູ່ໃສ? ຢູ່ເທິງບ່ອນທີ່ເຮົາຢູ່ປັດຈຸບັນນີ້ແມ່ນຢູ່ຫ່າງຈາກໜ້ານ້ຳທະເລປະມານ 2,300 ແມັດເນາະ. ອິດທິພົນຂອງພາຍຸໄຕ້ຝຸ່ນທີ່ກຳລັງຈະເຂົ້າມື້ແລງນີ້ ເຮັດໃຫ້ນີ້ເນາະ. Welcome to Yoko なんだっけ なんだっけ 山の名前は 横手山 横手山 ようこそ 横手山 山横へ。ちゃん、パパちゃん。 ໜຶ່ງ ສອງ ສາມ 見えるよ。 ໜຶ່ງ ສອງ あ、スカイ、リップ見える。 ໜຶ່ງ ສອງ パパ。 ສາມ よし、オッケー。もうすぐパパとヒデ君消える。 ヒデちゃん、ヤッホーって言って。ヒデ君、ヤッホー言って。ヤッホー言って。 ຕອນນີ້ກຳລັງຂີ່ຕັ່ງລິບເລື່ອນລົງເທິງພູເນາະ ລົງເທິງພູ. ບໍລິການຕັ່ງລິບເລື່ອນນີ້ໃຊ້ໄດ້ທຸກຍາມເນາະ ບໍ່ວ່າຈະເປັນຍາມຮ້ອນ ຫຼືວ່າຍາມໜາວ. ຍາມຮ້ອນນີ້ຄົນກໍມາຫຼັ່ງໄຫຼຈາກຕົວເມືອງ ຫຼັ່ງໄຫຼຈາກເຂດຮ້ອນຂຶ້ນມາຫາເຂດອຸນຫະພູມເຢັນ ອຸນຫະພູມໜາວ. ມື້ນີ້ເຢັນຈົນໜາວສັ່ນກຶກໆແລ້ວເນຍ ຕອນເນີ້ຍ ຂະໜາດວ່າຫາກໍກິນແນວອຸ່ນໆ ອົບອຸ່ນທ້ອງໃສ່ມາໄດ້ນະນີ້. ລືມເອົາເສື້ອກັນໜາວມາ. ໂອ້ຍ ໜາວແທ້ໜາວວ່າ. ກໍພໍທົນໄດ້ແບບໜາວເຢັນໆ ໃຄແຕ່ເຮົາເປັນຄົນ ເຮົາຢູ່ເມືອງໜາວດົນ ເຮົາລຶ້ງລະ. ຖ້າຄົນມາຈາກເມືອງຮ້ອນນີ້ ໂອ້ຍ ບໍ່ຢາກວ່າ ໄຂ້ຫວັດຈັບສັ່ນໂລດແຫຼະ. ຕອນນີ້ກຳລັງຂີ່ລິບລົງ ເລື່ອນລົງເນາະ ຈາກອັນເທິງຈອມພູໂຢທາເກະ ໂຢທາເກະຊັງ ແມ່ນບໍ່? ລືມຈື່ຊື່ພູບໍ່ໄດ້ອີກແລ້ວນະ ລືມອີກລະ ລືມງ່າຍໆ. ຊື່ແບບມັນໃກ້ຄຽງກັນຫຼາຍໂພດ ແຕ່ລະຈຸດ ແຕ່ລະຈຸດທີ່ເຮົາໄປກໍຊື່ໃກ້ໆຄຽງກັນ ຊື່ຄືໆກັນຫັ້ນນະ ກໍເລີຍວ່າຈື່ບໍ່ໄດ້ເດກໍ. ລິບຍາມຮ້ອນນີ້ແມ່ນຂີ່ຂຶ້ນໄປຊົມວິວເທິງຈອມພູ ໄປຮັບອາກາດເຢັນເນາະ ເນີນພູບໍລະເວນ ຄ້າຍໆຄືພູບໍລະເວນເນາະ ເປັນເນີນກວ້າງ ຫຍ້າໃຫຍ່ ເບິ່ງວິວເທິງຈອມພູ ເບິ່ງວິວເມືອງຕ່າງໆ. ສ່ວນຍາມໜາວແມ່ນສະກີ ເຂົາເຈົ້າມາຫຼິ້ນສະກີເນາະ ມັນກໍເປັນທາງລາດສະກີຕ່າງໆ ຂີ່ລິບເພື່ອຂຶ້ນໄປຂີ່ສະກີລົງຊີ້ນະ. ໜາວເດ ໜາວແທ້ໜາວວ່າ ໜາວເດ ເຢັນເຢືອກໆເດ ຢາກໄດ້ເສື້ອກັນໜາວເດ. ແຕ່ຈົນເຮົາຂີ່ລົງໄປຢູ່ລົດແລ້ວກໍອຸ່ນລະ ເຂົ້າໄປຢູ່ໃນລົດໄດ້ ເຮົາກໍຊິອຸ່ນແລ້ວແຫຼະ. ເສື້ອກັນໜາວ ຜ້າຫອກຜ້າຫົ່ມອີ່ຫຍັງບໍ່ໄດ້ເອົາມາຈັກຢ່າງເລີຍ.